ກາບສະບາຍດີ ແລະ ສະຫວັດດີ FC ຝັ່ງໄທຝັ່ງລາວ ແລະ ຢູ່ທີ່ຕ່າງປະເທດນຳເດີ້. ສາວໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີ້ພີ່ນ້ອງເດີ້. ຄລິບນີ້ເນາະ ສາວຜູ້ໄທກະຊິມານຳສະເໜີເນາະ ຄລິບວິດີໂອຄລິບໜຶ່ງເນາະ ທີ່ສາວຜູ້ໄທເຫັນຊີວິດເລື່ອງລາວຂອງເພິ່ນເນາະ ກໍບໍ່ຕ່າງຫຍັງກັບສາວຜູ້ໄທພີ່ນ້ອງ. ກ່ອນອື່ນກໍຂໍອະນຸຍາດ reaction ຄລິບອ້າຍຕົ້ນເນາະ ຫຼືວ່າຊ່ອງບ່າວຕົ້ນ Channel ເນາະ ຂໍອະນຸຍາດ reaction ເດີ້. ຖ້າວ່າມີຄຳພູດຄຳເວົ້າທີ່ຜິດພາດປະການໃດ ກໍກາບຂໍໂທດຂໍອະໄພນຳພີ່ໆ FC ນະບັດນີ້ເດີ້ທຸກຄົນເດີ້ເນາະ. ເລື່ອງລາວຂອງເມຍຂອງອ້າຍຕົ້ນເນາະ ຄືຊື່ນ້ອງນ້ຳມົນນັ້ນເອງເນາະ. ເລື່ອງລາວຊີວິດຂອງເພິ່ນ ແບບຟັງແລ້ວແບບຈົນນ້ຳຕາສາວຜູ້ໄທຊິໄຫຼນຳເນາະ. ຊີວິດເພິ່ນກໍລຳບາກບໍ່ຕ່າງຫຍັງກັບສາວຜູ້ໄທເລີຍເນາະ ແຕ່ວ່າເພິ່ນນີ້ເຂົ້າມາທຳງານໃນປະເທດໄທ ເພິ່ນດີໃຈເນາະ ເພິ່ນນ້ຳຕາຈົນໄຫຼ ເພິ່ນດີໃຈໄດ້ມາທຳງານໃນປະເທດໄທ ໄດ້ມີໂອກາດ ໄດ້ມີເງິນສົ່ງພໍ່ແມ່ເນາະ. ແຕ່ວ່າຄວາມຈົນເນາະ ຄວາມຈົນ ວ່າແລ້ວກະເພິ່ນກະໄດ້ມາເຫັນປະເທດໄທເນາະ ປະເທດໄທໃຫ້ຊີວິດໃໝ່ເພິ່ນ ເພິ່ນໄຫ້ນ້ຳຕາໄຫຼ ນ້ຳຕາໄຫຼ ດີໃຈທີ່ໄດ້ມາທຳງານໃນເມືອງໄທທຸກຄົນ. ເລື່ອງລາວຊີວິດຂອງເພິ່ນຊິເປັນຈັ່ງໃດຫັ້ນ ໄປຮັບຊົມພ້ອມໆກັນເດີ້ທຸກຄົນເດີ້. ກ່ອນຈະໄປຮັບຊົມກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທແມ່ລ້ຽງດ່ຽວແດ່ເດີ້. ມີລັກລອບມາ ຄືວ່າຕອນນັ້ນຄິດຈັ່ງໃດຍັງເຂົ້າມາປະເທດໄທ? ຕອນນັ້ນຄືອາຍຸ 13 ປີເອງ ເອື້ອຍເວົ້າຈັ່ງໃດ? ຕອນນັ້ນຫັ້ນ ເອື້ອຍເວົ້າວ່າໄປເຮັດງານຢູ່ກຸງເທບ ແບບວ່າເຮັດງານນຳ ແບບລ້ຽງຫຼານໄປນຳ ລ້ຽງຫຼານຊ່ອຍເອື້ອຍ ເຖົ້າແກ່ກໍໃຈດີ. ໂອ້ ຄືເອື້ອຍນ້ອງມົນນີ້ ໃຫ້ນ້ອງມົນມາລ້ຽງຫຼານ ແລ້ວກໍເຮັດງານໄປພ້ອມ. ແມ່ນ ເພາະວ່າເມື່ອກ່ອນຫັ້ນເອື້ອຍເຄີຍເຮັດແລ້ວງານຢູ່ນັ້ນ ບາດນີ້ເມືອບ້ານ ເມືອບ້ານພໍດີທ້ອງມີນ້ອງ ເຖົ້າແກ່ກໍເລີຍແບບວ່າໂທບອກໃຫ້ມາເຮັດງານ ມີລູກກໍເອົາ ຈັ່ງຊີ້ນະ. ໂອ້ ມີລູກກໍໃຫ້ເອົາມາລ້ຽງຢູ່ນີ້. ແມ່ນ ກໍເລີຍ ເລີຍມາ ຫອບຫຼານ 2 ເດືອນ. ແມ່ນ ກໍເລີຍມາ ນັ່ງເຮືອມາ. ແມ່ນ ນັ່ງກາງເວັນຫຼືກາງຄືນ? ຕອນອອກຈາກບ້ານຫັ້ນປະມານທ່ຽງຄືນ ນັ່ງເຮືອກະປະມານໃກ້ຊິແຈ້ງ. ອອກຈາກບ້ານນ້ອງມົນປະມານທ່ຽງຄືນ. ແມ່ນ ແລ້ວກໍຂີ່ລົດໂດຍສານ ມັນກໍຂີ່ລົດສອງແຖວຫັ້ນແຫຼະ ຕໍ່ໄປຮອດພຸ້ນ ແລ້ວກໍຂ້າມເຮືອ ຈັກຂ້າມຈັກໂມງຕອນນັ້ນບໍ່ຮູ້. ໃຜ ລົດເຂົາໄປຮັບເອົາຮອດເຮືອນພຸ້ນບໍ່? ບໍ່ ເຮົາຂ້າມເຮືອ ໜ້າຈະເປັນຝັ່ງນະຄອນພະນົມ ຫຼື ໜອງຄາຍ ຂ້າມເຮືອ ແລ້ວກໍຢູ່ບ້ານຫັ້ນແບບເຂົາຊິມາໄປຂາຍຂອງອີສານຢູ່ຝັ່ງໄທຊີ້ນະ. ໂອ້ ເຮົາກໍມານຳເຂົາຊີ້ນະ. ແລ້ວເຮົາກໍໄປ ມີຄົນມາຮັບຈັ່ງຊີ້ນະ. ຂ້າມມາແລ້ວ ຂ້າມມາແລ້ວເຮັດຈັ່ງໃດບາດນີ້? ຂ້າມມາຮອດຝັ່ງໄທເຮັດຈັ່ງໃດ? ກໍເຂົາໂທມາ ເຂົາໂທວ່າຮອດໃສແລ້ວ ເຂົາຊິມາຮັບເຮົາ. ຫຼັງຈາກຂ້າມມາແຫຼະ ຂ້າມມາຕອນຕີ 4 ເນາະ ປະມານຕີ 4 ກໍຮອດຝັ່ງໄທກໍປະມານ 6 ໂມງເຊົ້າ ມັນປະມານ 6 ໂມງ. ໂອ້ 6 ໂມງເຊົ້າ. ແມ່ນ ແລ້ວໄປນອນຢູ່ໃສອີກບາດນີ້? ເຂົ້າມາກຸງເທບເລີຍບໍ່? ນະຄອນພະນົມ ແລ້ວກໍບໍ່ແມ່ນນະຄອນພະນົມ ຈັກ ນ້ອງມົນກໍຈື່ບໍ່ໄດ້. ມີຄົນໂທມາ ແລ້ວກໍຄົນທີ່ວ່າຊິມາຮັບເຮົາເດ້ ຮັບເໝົາເດ້. ເຂົາກໍໂທມາ ແລ້ວເຂົາກໍຖາມວ່າຮອດໃສ ແລ້ວເຮົາກໍບອກເຂົາເທົ່ານັ້ນເທົ່ານີ້ ເຮົາກໍຂຶ້ນລົດໄປນຳເຂົາ. ອໍ ໄປຖ້າຢູ່ເຮືອນເຂົາ. ໄປຖ້າຢູ່ເຮືອນເຂົາ. ແມ່ນ ມີຄົນອື່ນມານຳອີກ. ຈັກຄົນມານຳກັນທັງໝົດ? ຫຼາຍຄົນໄດ໋. ຮອດບໍ່ 20? ຮອດ ໜ້າຈະບໍ່ເຈັດກໍແປດ ບໍ່ແປດກໍ 10. ໂອ້ ແບບວ່າມາຖ້າຢູ່ເຮືອນເຂົາ ແລ້ວເຮັດຈັ່ງໃດບາດນີ້? ເຂົາພາເຂົາມາກຸງເທບເລີຍບໍ່? ມາຖ້າຢູ່ເຮືອນເຂົາ ເຂົາກໍໃຫ້ເຮົານອນຢູ່ເຮືອນສອງສາມຄືນ ໃຫ້ໄດ້ປະມານ 10 ຄົນ ຫຼືວ່າແປດຄົນ ຈັ່ງພາເດີມາກຸງເທບ. ໂອ້ ແບບວ່າໃຫ້ລົດເຕັມຊະກ່ອນ. ແມ່ນ. ເຂົາລ້ຽງເຂົ້າບໍ່ຢູ່ຫັ້ນ? ຢູ່ເຮືອນຫັ້ນລ້ຽງ ແຕ່ວ່າເຮົາມາຂີ່ລົດມາເຂົ້າໃນເມືອງ ມາຫາກຸງເທບນີ້ ເພິ່ນບໍ່ໄດ້ຈອດ ເພາະວ່າຈັ່ງໃດ ຢ້ານຖືກຈັບ. ອໍ ຢູ່ໃນເຮືອນເພິ່ນລ້ຽງເຂົ້າຄັກແນ່. ແມ່ນ ເພິ່ນເຮັດແຕ່ງຢູ່ແຕ່ງກິນ ໃຫ້ກິນ. ແມ່ນ. ຄືວ່າຫຼານກໍ 2 ເດືອນ ກໍປະມານນີ້ແຫຼະ ປະມານນ້ອງເມສານີ້ເນາະ. ແມ່ນ. ນ້ອຍໆໜຶ່ງ ອຸ້ມມາ ແບບລັກລອບເຂົ້າມາ ນັ່ງເຮືອເຂົ້າມານະ ເດັກນ້ອຍບໍ່ໄຫ້ບໍ່? ບໍ່ຮ້ອງບໍ່? ບໍ່ຄ່ອຍໄຫ້ປານໃດ. ອໍ. ອ້າຍກໍກິນນົມບໍ່ຄ່ອຍໃຫ້ປານໃດ. ຄືວ່າຕອນນັ້ນຄືລຳບາກແຮງເນາະ ຊີວິດເນາະ. ກໍລຳບາກ ລຳບາກແຮງເດ້ ຄື 8 ປີທີ່ແລ້ວເດ້ ບໍ່ໄດ້ດົນເດ້ນີ້ 8 ປີທີ່ແລ້ວ. ຄືວ່າບ່າວຕົ້ນນີ້ ຄືວ່າ ຄືບ່າວຕົ້ນແບບໃຊ້ຊີວິດແບບສະບາຍແລ້ວຢູ່ກຸງເທບ ຕອນ 8 ປີທີ່ແລ້ວນີ້ນະ ເພາະວ່າຕົ້ນທຳງານໄດ້ຂາຍໝູແລ້ວນີ້ ຄືສະບາຍແລ້ວ. ມາແລ້ວເຮັດງານນະ ເດືອນເທົ່າໃດເພິ່ນໃຫ້ນ້ອງມົນ? 3000. ເດືອນລະ 3000. ແມ່ນ. ກິນຢູ່ນຳເພິ່ນບໍ່? ແມ່ນ ກິນຢູ່ນຳເພິ່ນ. ໂອ້ ແລ້ວກໍລ້ຽງຫຼານພ້ອມ? ແມ່ນ ແຕ່ເອື້ອຍລ້ຽງ ແລ້ວກໍລ້ຽງຊ່ອຍເອື້ອຍ ເບິ່ງຊ່ອຍດຽວ. ເພາະຕອນທີແລກເອື້ອຍກໍວ່າຊິບໍ່ມາ ແຕ່ວ່າເຖົ້າແກ່ບອກວ່າມີລູກກໍຮັບມາ. ຢູ່ຫັ້ນຈັກປີ? ຢູ່ໃສ? ເຮັດງານຢູ່ໃສ? ຢູ່ນະຄອນປະຖົມ. ຢູ່ຫັ້ນຈັກປີ? ຢູ່ດົນ ຢູ່ຈົນຮອດໂຄວິດມາ. ແກກໍເລີຍຝາກເງິນໃຫ້ເຮັດບັດ ເພິ່ນກໍມານຳອ້າຍ. ມາເຮັດຢູ່ຫັ້ນອີກຈັກປີບາດນີ້? ຟັງເວົ້າແລ້ວກໍນ້ຳຕາຢາກໄຫຼເນາະ ຄືວ່າອຸ້ມຫຼານ 2 ເດືອນນະ ມາ ຂ້າມມາກຸງເທບ ຂ້າມມາໄທ. ແມ່ນ ເພາະວ່າເຮັດງານຢູ່ນຳ ແບບເງິນເດືອນມັນຖືກ ແລ້ວກະພໍ່ແມ່ກໍບໍ່ຄ່ອຍສຳບາຍ ຊິບໍ່ໄດ້ເງິນບໍ່ໄດ້ຄຳ ເພາະວ່າເງິນເດືອນມັນຖືກ ແລະຢ່າງເຮົາກໍ ແມ່ເຮົາກໍເຈັບອອດໆແອດໆ ຝາກແຕ່ ແມ່ປ່ວຍ. ແມ່ນ. ມາທຳງານເງິນເດືອນ 3000 ແລ້ວ ແຕ່ແມ່ຍັງປ່ວຍຊະອີກ. ແມ່ນ ບໍ່ໄດ້ ກໍເລີຍຝາກໃຫ້ແມ່ ບໍ່ມີເງິນເກັບເລີຍ. ບໍ່ໄດ້ມີເງິນເກັບ ສອງພີ່ນ້ອງບໍ່ໄດ້ມີເງິນເລີຍ. ຄືວ່າຕອນມານະ ບໍ່ຄິດວ່າຢ້ານຕຳຫຼວດຈັບ ຢ້ານຫຍັງ ບໍ່ພາກັນຄິດບໍ່ ຫຼືຫຍັງ? ຕອນນັ້ນນ້ອງມົນຍັງນ້ອຍຢູ່ເນາະ ບໍ່ຄ່ອຍຄິດປານໃດ ເພາະວ່າອຸ່ນໃຈນຳ ມານຳເອື້ອຍເດ້ ມານຳເອື້ອຍນຳອ້າຍ ອຸ່ນໃຈເດ້. ມານຳເອື້ອຍນຳອ້າຍກໍເພິ່ນຈັບຄືເກົ່າ ເອື້ອຍອ້າຍກໍບໍ່ມີບັດ ແຕ່ຍັງບໍ່ໄດ້ຄິດຫຍັງເລີຍຕອນນັ້ນເນາະ ຍັງເດັກນ້ອຍຢູ່. ກໍຄິດຢ້ານຢູ່ ແຕ່ວ່າແບບຈັ່ງໃດລະ ຄົນເຂົາເປັນມືອາຊີບຈັ່ງຊີ້ຫັ້ນນະ. ມືອາຊີບແບບໃດ? ເອົາ ເຮົາຂຶ້ນລົດນັ້ນ ເຂົາແບບວ່າເຂົາຄຸຍຄົນທີ່ຂັບລົດຫັ້ນ ຄຸຍແບບເບິ່ງ ເຂົາເບິ່ງວ່າຢູ່ນີ້ມີດ່ານເດີ ຫຼີກເດີ ນັ້ນນີ້ຫັ້ນນະ. ໂອ້ ເຂົາປະສານໃສ່ດຽວຕະຫຼອດຫັ້ນນະ. ແບບເຂົາຈອດໃຫ້ຍ່ຽວກະໄປຍ່ຽວນຳປ່າອ້ອຍ. ຂີ່ລົດມາຕາມປ່າອ້ອຍ? ແມ່ນ ກໍຂີ່ລົດມາທາງດຳນີ້ແຫຼະ ທາງປູ ທາງ ຄັນຢູ່ປະເທດໄທກໍທາງດຳໝົດຫັ້ນແຫຼະ ບໍ່ມີໄດ້ທາງແດງອະ ປະເທດໄທທາງດຳໝົດໃດ໋ ແຕ່ທາງທົ່ງໄຮ່ທົ່ງນາ ແຕ່ເປັນທາງດຳ. ບໍ່ ປ່າອ້ອຍ ບໍ່ໄດ້ທາງທົ່ງໄຮ່ທົ່ງນາ. ໂອ້ ເປັນປ່າອ້ອຍ ແຕ່ເປັນທາງດຳ. ແມ່ນ. ຄືຢູ່ໃນປະເທດໄທ ທາງໄປຮົ້ວໄປສວນເພິ່ນກໍເປັນທາງດຳໝົດແລ້ວເນາະ. ແມ່ນ. ທາງດຳໝົດ. ແຕ່ວ່າສະຫຼັບກັນນັ່ງຕັກ ນັ່ງຕັກກັນເດ້ ມັນ ເຂົາເອີ້ນລົດຈັ່ງໃດລະ ຄົນໄທເຂົາເອີ້ນແບບລົດແບບວ່າ ບ້ານເຮົາເອີ້ນລົດກະບະແມ່ນບໍ່? ຄົນໄທເຂົາເອີ້ນລົດຫຍັງ? ລົດກະບະຄືກັນຫັ້ນແຫຼ້ວ. ນັ້ນແຫຼະ ນັ່ງຕັກກັນ ສະຫຼັບກັນນັ່ງຕັກກັນ. ຊ້ອນກັນມາ. ນັ່ງຊ້ອນກັນ? ແມ່ນ. ບໍ່ໄດ້ນັ່ງແບບສະບາຍຄືເຮົານັ່ງໃນຫ້ອງນີ້. ໃຜນັ່ງກະບະກໍຕ້ອງເອົາຜ້າຢາງອະປົກ ຄຸມຫົວໄວ້. ແມ່ນ ຝົນຕົກແດດອອກ ຄຸມຫົວ ຄຸມຫົວໄວ້. ແມ່ນ. ຫຼັງຈາກມື້ນັ້ນເນາະ ຈົນມາຮອດມື້ນີ້ ກໍເຄີຍຄິດຢູ່ບໍ່ ໂອ້ຍ ມື້ໜຶ່ງຊິສະບາຍ ເຄີຍຄິດຢູ່ບໍ່? ບໍ່. ບໍ່ເຄີຍຄິດ ບໍ່ເຄີຍຄິດ. ບໍ່ເຄີຍຄິດວ່າມື້ໜຶ່ງກູຊິສະບາຍ ແບບມື້ໜຶ່ງແບບວ່າ ມັນຫຍັງຄືລຳບາກແທ້ ແບບວ່າຄິດໄປຕອນນີ້ເຫັນຢູ່ບໍ່ ແບບວ່າຍັງຄິດເຫັນຢູ່ບໍ່ ຫົນທາງທີ່ເຈົ້າຂອງມາຫັ້ນນະ ຄືລຳບາກແທ້? ຄິດຢູ່ວ່າຕົວເອງຜ່ານມາໄດ້ຈັ່ງໃດ. ຄິດຢູ່. ຄິດວ່າຕົວເອງຜ່ານມາໄດ້ຈັ່ງໃດ? ແມ່ນ. ຕອນມາແລກໆຫັ້ນ ທັງຈ່ອຍທັງດຳ ບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ກິນເຂົ້າ? ເພາະວ່າໃນນັ່ງລົດເຂົາບໍ່ໄດ້ຊື້ຂອງຢູ່ຂອງກິນ. ເອົ້າ ນັ່ງລົດຊິດົນປານນັ້ນບໍ່? ນັ່ງລົດກໍຄືນດຽວກໍຮອດ. ບໍ່ໄດ້ຄືນ ແມ່ນຢູ່ຄືນດຽວ. ບໍ່ແມ່ນຄືນດຽວໃດ໋ ເຮົານອນຢູ່ພຸ້ນກໍສອງສາມຄືນ ແຕ່ເຮົານັ່ງລົດແມ່ນຢູ່ຄືນດຽວ ແຕ່ວ່າເຮົານັ່ງຈົນໝົດມື້ຫັ້ນນະ. ບໍ່ໄດ້ຈອດເລີຍ. ກ່ອນຊິຈອດກໍຕ້ອງເບິ່ງກ່ອນ ໄປຫາ ກ່ອນຊິຍ່ຽວ ກ່ອນແບບວ່າເຂົາຈອດໃຫ້ຍ່ຽວຫັ້ນກໍເບິ່ງ ເບິ່ງແບບວ່າບໍ່ມີດ່ານບໍ່ ແບບໃດແບບນັ້ນ ບໍ່ແມ່ນວ່າຊິຈອດຈອດໄດ໋. ບໍ່ໄດ້ວ່າແວະປ້ຳແວະຫຍັງໄດ໋. ເຂົາບໍ່ໄດ້ພາແວະປ້ຳໄດ໋. ຢາກຖາມຄວາມຊີວິດນະ ຢາກຖາມຄວາມໃນໃຈຊຸມື້ນີ້ ມີຄວາມສຸກຢູ່ບໍ່? ມີຄວາມສຸກ. ແບບມີລູກ. ແມ່ນ. ເງິນຄຳກໍພໍໄດ້ໃຊ້ໄດ້ຈ່າຍ. ແມ່ນ. ບັດເບີກໍເຮັດຖືກຕ້ອງຕາມກົດໝາຍ. ແມ່ນ. ມີບັດແຮງງານ ມີເຖົ້າແກ່ທີ່ດີ. ຖ້າໃຫ້ຍ້ອນກັບໄປອີກ ຊິກັບໄປບໍ່? ກັບໄປຕອນແບບວ່າຊິໄຫ້. ເອົ້າ. ສົມມຸດວ່າໃຫ້ຍ້ອນກັບໄປ ຊິຍ້ອນກັບໄປບໍ່ເອົາ? ນີ້ກໍຄືຄວາມລຳບາກເນາະທຸກຄົນ ເວົ້າມາແລ້ວນ້ຳຕາໄຫຼ ເວົ້າມານ້ຳຕາໄຫຼ. ແຕ່ຂະໜາດວ່າຕົ້ນຟັງນ້ອງມົນເວົ້າ ຕົ້ນກໍນ້ຳຕາຢາກໄຫຼເດ້ທຸກຄົນ ສົງສານເນາະ ສົງສານ. ເພາະຄວາມຈົນນີ້ທຸກຄົນ ຄວາມຈົນ ແລ້ວກໍສັງຄົມທີ່ເຂົ້າບໍ່ເຖິງອີກທຸກຄົນ ສັງຄົມທີ່ເຂົ້າບໍ່ເຖິງເນາະ. ບັດລູກໃຫຍ່ມາກໍເວົ້າໃຫ້ລູກຟັງວ່າຄວາມລຳບາກຂອງແມ່ເນາະ ມາແບບໃດ ມາແບບໃດ ພູດໃຫ້ນ້ອງເມສາຟັງເນາະລູກເນາະ ພູດໃຫ້ນ້ອງເມສາຟັງເນາະທຸກຄົນ. ນີ້ກໍຄືຊີວິດຂອງນ້ອງມົນ ເພິ່ນລຳບາກອີ່ຫຼີທຸກຄົນ ລຳບາກ ລຳບາກ ລຳບາກຊ້າກວ່າບ່າວຕົ້ນນະ ບ່າວຕົ້ນຄືລຳບາກກ່ອນ ແລ້ວກໍບ່າວຕົ້ນກໍສະບາຍກ່ອນ. ຄືວ່ານ້ອງມົນກໍຄືລຳບາກ ແສນລຳບາກເນາະ ແສນລຳບາກ. ບ່າວຕົ້ນໄດ້ຍິນອັນແຟນເວົ້າຍາມໃດ ບ່າວຕົ້ນກໍນ້ຳຕາຢາກໄຫຼ ສົງສານເພິ່ນ ສົງສານ. ເອົ້າ ເປັນຈັ່ງໃດພີ່ນ້ອງ ໄດ້ຮັບຊົມເລື່ອງລາວເນາະ ຂອງນ້ອງນ້ຳມົນ ແມ່ນ້ອງເມສາເນາະ. ສາວຜູ້ໄທກະຈົນນ້ຳຕາໄຫຼນຳເນາະ ກັບແບບເພິ່ນເລົ່າເລື່ອງຄວາມຍາກຈົນ ຄວາມລຳບາກ ຕັ້ງແຕ່ເພິ່ນຢູ່ບ້ານເນາະ ຈົນເພິ່ນໄດ້ເຂົ້າມາໃນເມືອງໄທ ເພິ່ນກະໄດ້ຊີວິດທີ່ດີຂຶ້ນເນາະ ຈົນໄດ້ມາພົບພໍ້ກັບບ່າວຕົ້ນເນາະ. ເພິ່ນກະຊີວິດດີຂຶ້ນ ໄດ້ເງິນໄດ້ຄຳສົ່ງໃຫ້ພໍ່ແມ່ເນາະ. ຊີວິດເພິ່ນຂ້າມມາ ລັກລອບມາໄທໂດຍແບບຜິດກົດໝາຍເນາະ ຍ້ອນຄວາມຍາກຈົນ ຈົນນ້ຳຕາຈົນໄຫຼນຳເພິ່ນເນາະ ພີ່ນ້ອງເນາະ. ກະເລື່ອງລາວຂອງຊາວລາວຄົນນີ້ ເພິ່ນກະສູ້ຊີວິດເໝືອນກັນກັບສາວຜູ້ໄທແຮງເນາະ. ຂອບຄຸນເມືອງໄທ ຂອບຄຸນປະເທດໄທເນາະ ທີ່ໃຫ້ໂອກາດ ແລ້ວກໍຂອບຄຸນນາຍຈ້າງໄທເນາະ ທີ່ໃຫ້ງານທີ່ດີທຳ ແລ້ວກະແບບໃຫ້ຄວາມຮັກກັບລູກນ້ອງເນາະ. ຂອບຄຸນເມືອງໄທ ຂອບຄຸນປະເທດໄທ ທີ່ໃຫ້ມີງານເຮັດ ມີເງິນສົ່ງພໍ່ແມ່ ມີເງິນລ້ຽງລູກເນາະ. ສາວຜູ້ໄທກໍຂອບຄຸນເນາະ ຂອບຄຸນຫຼາຍໆເດີ ຂອບຄຸນ FC ທີ່ຄອຍຕິດຕາມໃຫ້ກຳລັງໃຈສາວຜູ້ໄທມາໂດຍຕະຫຼອດເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ ສະໜັບສະໜູນສາວຜູ້ໄທໂດຍການບໍ່ກົດຂ້າມໂຄສະນາເດີພີ່ນ້ອງເດີ. ຄລິບນີ້ກໍຂໍລາໄປກ່ອນເນາະ ຄລິບໜ້າພໍ້ກັນໃໝ່ເດີ ບາຍບາຍ.